ຕອນນັ້ນບໍ່ໄດ້ຊີມຊ້ຳ. ໂອ້ຍເນາະ ງາມໆໆ ພີ່ນ້ອງເອີຍ. ເວລາຢາກກິນແຊ່ນ້ຳ ໂດຍ ກ່ອນ ແຊ່ນ້ຳນະ ເປັນຄືໜໍ່ໄມ້ເຮົາປົກກະຕິນີ້ບໍ່? ແມ່ນ. ບໍ່ໄດ້ໄປວຽກເນາະມື້ນີ້ມາ. ແມ່ນ. ຂອບໃຈຫຼາຍໆ ອ້າຍ. ໂດຍ ບໍ່ເປັນຫຍັງ. ໂອ້ຍ ຫຼາຍອີ່ຫຼີນີ້. ໃສ່ຖົງໃຫຍ່ບໍ່? ອົດ ໂອ້ຍເນາະ. ດຽວລະບ່າວຊິເອົາເງິນໃຫ້ກ່ອນຊະ ຈັກ 40 50 ພໍໄດ້. ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກະພົບເຈີກັນຊ່ວງຄ້ອຍຄ່ຳລົງແລງເນາະ ພີ່ນ້ອງເອີຍ. ແວະວຽນເຂົ້າມາຫາທາງນ້ອງປູນາເພິ່ນກ່ອນ ພີ່ນ້ອງເອີຍ. ພໍດີວ່າມີທາງພໍ່ນ້ອງປູນາເພິ່ນໄດ້ແຊັດຫາວ່າມີໜໍ່ໄມ້ແຫ້ງເນາະ ພີ່ນ້ອງເອີຍ. ເຂົ້າມາເບິ່ງກ່ອນ ພີ່ນ້ອງເອີຍ. ເອົາເມືອມື້ນັ້ນບໍ່ໄດ້ກິນຊ້ຳເອື້ອຍເອີຍ ເອົາໄວ້ຢູ່ທ້າຍລົດ ໂດດຝົນຕົກໃສ່ ບໍ່ໄດ້ຊີມຊ້ຳ ຝົນຕົກໃສ່. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງໝໍໄລຄືເກົ່າເນາະ ພີ່ນ້ອງເອີຍ. ພວກທາງເອື້ອຍເພິ່ນເສຍຫຍ້າອັນນີ້ເນາະ. ບໍ່ໄດ້ໄປວຽກບໍ່ມື້ນີ້ເອື້ອຍ? ຝົນຕົກເນາະ. ຝົນຕົກກໍເລີຍບໍ່ໄດ້ໄປ. ໂດຍ ສະບາຍດີ ສະບາຍດີ. ທຳຄວາມສະອາດບ້ານເນາະ. ຄືວ່າມີໜໍ່ໄມ້ແຫ້ງບໍ່? ມີບໍ່ໄດ້ຫຼາຍເດ້ນ້ອງ. ບໍ່ເປັນຫຍັງ ບໍ່ໄດ້ຢາກໄດ້ຫຼາຍດອກ ຢາກໄດ້ຈັກໜ້ອຍໜຶ່ງຫັ້ນນະ. ຕະຫຼອດ. ເອີ ເນົ່າ. ເອີ ໂອ້ ໂຕ ໂອ້ ຄືມາຫຼາຍແທ້. ສະບາຍດີເດີອ້າຍເດີ. ໂດຍ ໂດຍ. ຝາກໃຫ້ບ່າວໄລແດ່ ແລ້ວກໍເອື້ອຍທີ່ບ່າວໄລວ່າຊິຝາກໃຫ້. ໂດຍ ໂດຍ. ໂອ້ຍ ໃໝ່ຢູ່ນີ້ເນາະ. ແມ່ນ. ໂອ້ ຍັງດຶງນັ້ນຢູ່ພີ່ນ້ອງເອີຍ. ໂອ້ ບໍ່ຫຼາຍ ບໍ່ເອົາຫຼາຍປານນັ້ນກໍໄດ້ອ້າຍ. ບໍ່ ເມືອໝົດ. ເທົ່າໃດນີ້ນະ? ບໍ່ໄດ້ຂາຍແລ້ວ. ບໍ່ໄດ້ຂາຍ. ແມ່ນ ໃຫ້ຊື່. ໂອ້ ໂທ້ ນີ້ນະ ຝົນຕົກຕະຫຼອດ. ເອີ ຢາກເຮັດ ນັ້ນແຫຼະ ຝົນມັນຕົກ ເຮົາເອົາເມືອຕອນນັ້ນບໍ່ໄດ້ຊີມຊ້ຳ. ໂອ້ຍເນາະ ງາມໆໆ ພີ່ນ້ອງເອີຍ. ເວລາຢາກກິນແຊ່ນ້ຳ ໂດຍ ກ່ອນ ແຊ່ນ້ຳນະ ເປັນຄືໜໍ່ໄມ້ເຮົາປົກກະຕິນີ້ບໍ່? ແມ່ນ. ບໍ່ໄດ້ໄປວຽກເນາະມື້ນີ້ມາ. ແມ່ນ. ຂອບໃຈຫຼາຍໆ ອ້າຍ. ໂດຍ ບໍ່ເປັນຫຍັງ. ໂອ້ຍ ຫຼາຍອີ່ຫຼີນີ້. ໃສ່ຖົງໃຫຍ່ບໍ່? ໃສ່ຖົງໃຫຍ່ໃຫ້ເຮົາກໍໄດ້. ຍັງນະ ໜໍ່ໄມ້ແຫ້ງ. ແຫ້ງ. ໂດຍ ສະບາຍດີເດີ ບ່າວບຸນຄົງເດີ. ໂດຍ ມາແຕ່ວຽກບໍ່? ໂດຍ ແມ່ນ ມາແຕ່ວຽກ ກໍມານີ້ແຫຼະ. ເອີ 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 ດົນແລ້ວບໍ່ໄດ້ ໂດຍ ແຕ່ເຮືອນລາວແລ້ວ. ໂດຍ ມາຢ້ຽມມາຢາມເບິ່ງເນາະ. ໂດຍ ມາເອົາໜໍ່ໄມ້ແຫ້ງນຳອ້າຍເພິ່ນ ວ່າຊິ ເມື່ອໃດຊິກັບລົງ? ປະມານວັນທີ 18 19 ນີ້ແຫຼະ ປະມານນັ້ນ. ບັງເອີນມາພີ້ເນາະ. ໂດຍ ພໍດີອ້າຍລາວໂທວ່າ ໂດຍ ມີໜໍ່ໄມ້ແຫ້ງຫັ້ນນະ ກໍເລີຍເຂົ້າມາເອົານຳ. ບອກເອື້ອຍລາວເຮັດແຕ່ດົນນັ້ນລະ. ແມ່ນ. ຈັກວ່າມີສ່ຳນີ້ບໍ່ຈັກນີ້ບໍ່? ເອົາໃຫ້ເຮົາເບິດບໍ່ຈັກນີ້ບໍ່? ບໍ່ໄດ້ເອົາໄວ້ກິນບໍ່? ເຮັດໃໝ່ກໍໄດ້ດອກ ບໍ່ເປັນຫຍັງ. ຍັງ ໜໍ່ໄມ້ຍັງມີດອກ ຍັງ. ເອີ ຄັນໄປຂາຍນີ້ໄດ້ຈັກແສນ? ບໍ່ເຄີຍໄດ້ຂາຍ. ແມ່ນ ບໍ່ເຄີຍຂາຍ ມີແຕ່ເອົາໄວ້ກິນເນາະ. ແມ່ນ. ເອີ ເອົາໄວ້ຍາມຝົນມັນ. ໂດຍ ໂດຍ ພໍດີວ່າເຮົາຢາກຝາກລົງໃຫ້ທາງເອື້ອຍເພິ່ນຫັ້ນນະ. ຝາກໄປໃຫ້ເອື້ອຍເພິ່ນ ແຕ່ບໍ່ຮູ້ວ່າຊິຝາກໄປໄດ້ຫຼືບໍ່ຫັ້ນນະ. ຊິລອງເບິ່ງ. ໂດຍ ໄປຕ່າງປະເທດພຸ້ນໃດ໋ ບ່າວບຸນຄົງ. ໂອ້ ຕ່າງປະເທດນີ້ ຄືກັນແຫຼະ. ແຕ່ວ່າຢູ່ໄທນີ້ຊິໄດ້ຢູ່ ແຕ່ວ່າຢາກຝາກລົງໄປໃຫ້ທາງເອື້ອຍເພິ່ນເນາະ ຢູ່ຕ່າງປະເທດພຸ້ນແຫຼະ. ດຽວຊິລອງເບິ່ງ. ແມ່ນ ຍັງບໍ່ເຄີຍຝາກຈັກເທື່ອ. ແມ່ນ. ແຕ່ວ່າຫວາຍນີ້ເຮັດບໍ່ໄດ້ເນາະ ເປັນຫວາຍແຫ້ງນີ້ເຮັດໄດ້ບໍ່ເອື້ອຍ? ບໍ່ເຄີຍນ້ອງເອີຍ ບໍ່ເຄີຍເນາະ. ແມ່ນ ບໍ່ເຄີຍເຮັດ. ບໍ່ເປັນຫຍັງ ໄດ້ໜໍ່ໄມ້ນີ້ກໍດີໃຈແລ້ວ ຂອບໃຈຫຼາຍໆເດີ. ໂອ້ຍ ຂອບໃຈ ຂອບໃຈເອື້ອຍ. ກິນເຂົ້າກິນນ້ຳແລ້ວບໍ່? ກິນມາແລ້ວ. ກິນຢູ່ເຮືອນນ້ອງຫົວ ຕົ້ມໜໍ່ໄມ້ບໍ່? ແມ່ນ ຕົ້ມໜໍ່ໄມ້ໄລ່. ໂດຍ. ອ້າວ ຄືເຫັນແຕ່ລົດ ໄປໃສເດ້ເຈົ້າຂອງລົດ? ບໍ່ກ້າເອົາເຂົ້າເຮືອນນ້ອງຫົວ. ໂດຍ ຝົນມັນຕົກ ເປື້ອນໆ. ຕອນນີ້ກໍໄປເບິດແລ້ວ ລົດຄວັກໆແຄກໆນະ. ໂຕນນ້ຳຕະຫຼອດ ໂຕນນ້ຳຕະຫຼອດເດ້. ໝຸ່ນເບິດແລ້ວ ຊື້ນຳຫຼັງລົດເຈົ້າ ໝຸ່ນເບິດແລ້ວລົດຂ້ອຍ. ລົດຂ້ອຍກໍແຮງ. ຢຸດວຽກບໍ່ເຈົ້ານະ? ບໍ່ໄດ້ຢຸດ ແຕ່ວ່າພັກຕອນແລງ. ອໍ ພັກຕອນແລງ ມື້ອື່ນເຊົ້າລະໄປ. ໂດຍ. ເຊົ້າ. ເປັນຈັ່ງໃດທາງຢູທອກຢູທູບ ຜ່ານເບິດລະບໍ່? ຍັງຢູ່. ຍັງເນາະ. ໂດຍ. ໄດ້ລະບໍ່ ເງິນເປັນເງິນເປັນຫຍັງ ໄດ້ລະບໍ່? ກະຍັງຢູ່ ແຕ່ວ່າຫຼຽນຫັ້ນບໍ່? ຫຼຽນນັ້ນແຫຼະ ອັນນັ້ນແລ້ວ ເງິນແລ້ວອັນນັ້ນນະ. ໂດຍ. ໄດ້ຈັກຫຼຽນລະ? ປະມານ 20 ຫຼຽນ. ໂອ້ ໄວເດ້ 20 ຫຼຽນແຫຼະເນາະ. ມີແຕ່ວ່າລໍພິນມາຫັ້ນແຫຼະ ລໍພິນມາ. ເອົາ ສູ້ໆເນາະ. ຂອບໃຈ. ໂດຍ ເອົາໜໍ່ໄມ້ ຫຼາຍທາງທີມງານ. ໂດຍ ຜູ້ລະ ຜູ້ອັນນັ້ນກະມີຫຍັງກະ ເອົາໄປເອົາມາລູກອີກສຳພາດ. ລູກບໍ່ສຳພາດ. ເອົາ ກະເຈົ້າຫັ້ນແຫຼະ ເຈົ້າເວົ້າເກັ່ງ. ໂດຍ ສະບາຍດີ. ຄ່ອຍຝຶກໄປນີ້ແຫຼະ. ສະບາຍດີເດີ ທາງນ້ອງໄຊ. ໂດຍ ເນາະ ຄ່ອຍຝຶກໄປ ດຽວກໍເກັ່ງ ຈັກໜ້ອຍກໍເກັ່ງກວ່າທາງທີມງານນ້າບ່າວພຸ້ນແຫຼະນີ້. ບໍ່ ນ້ອງປູນາບໍ່ຢາກເຮັດບໍ່ຄືນ້ອງໄຊນີ້? ກໍຢາກເຮັດຢູ່ ແຕ່ຍັງບໍ່ໄດ້ຕິດຕັ້ງ. ຍັງບໍ່ໄດ້ຕິດຕັ້ງ. ນີ້ແຫຼະ ຕັ້ງກໍຈະຮູ້ໜັງສື ໃຫ້ນ້ອງໄຊນີ້ແຫຼະ ໄປກັບນ້ອງໄຊນີ້. ເຮົາ ເປັນແນວໃດ ແບບວ່າໄຂ່ຍັງ ໄຂ່ໄດ້ແລ້ວບໍ່? ຍັງບໍ່? ຍັງບໍ່ໄດ້ບໍ່? ຍັງ ຍັງບໍ່ໄດ້ບໍ່ໄຂ່ນີ້? ຍັງບໍ່ໄດ້ເນາະ. ເຮືອນເຮົາໄດ້ແລ້ວເພິ່ນ. ຍັງກະປົງແກ ເພິ່ນເດີນສາຍມາຊື່ໆບໍ່ນີ້ນະ? ໂດຍ. ຍັງບໍ່ໄດ້. ໃສ່ໄດ້ແລ້ວນະ. ຍັງບໍ່ ຈັກປີແລ້ວບໍ່ໄດ້ ຈັກເດືອນແລ້ວບໍ່ໄດ້ພໍ້ກັນນີ້? ຫຼາຍເດືອນ. ຕັ້ງແຕ່ເຮືອນ ສ່ຳກັນແລ້ວບັດນີ້ເນາະ. ລາວໃຫຍ່ກວ່າ. ແຕ່ວ່າຜູ້ນີ້ຊິອ້ວນກວ່າໜ້ອຍໜຶ່ງ. ບໍ່ເປັນຫຍັງ ຈ່ອຍນີ້ແຫຼະງາມ. ຍັງບໍ່ໄດ້ບອກເລີຍວ່າງາມ. ເບິ່ງໄປຫາໜໍ່ໄມ້ເພິ່ນເບິ່ງ. ເປັນຫຍັງ ເປັນຫຍັງນີ້ນະ? ຕົກກ່ອນໜໍ່ໄມ້. ໂອ້ຍເນາະ. ມັນກໍບໍ່ແປກໃຈເດ້ບໍ່ ເປັນຫຍັງ? ກໍແລ້ວຈັ່ງຖາມນີ້ ເປັນແນວໃດ? ຕົກກ່ອນໜໍ່ໄມ້. ໄປຫາມື້ນີ້ບໍ່? ມື້ນີ້. ບໍລິສັດເຈົ້າງາມ. ຮະ ງາມບໍ່? ຄືກັນນັ້ນແຫຼະ. ບໍ່ ກ້ອງເຈົ້າແຈ້ງກວ່າ. ຈະຊື້ເທົ່າໃດສະຂອງເຈົ້າ? ຊື້ດົນແລ້ວ ຊື້. ຂອງໄອໂຟນບໍ່ນີ້ນະ? ບໍ່ແມ່ນ. ອີຫຍັງ? ໂອນມາແຕ່ໃສ? ໂອບໂປ. ໂອບໂປແມ່ນ. ອັນນີ້ມັນຂອງຊຳຊຸງເດ້. ຊຳຊຸງແຈ້ງແມ່ນ. ລະວ່າຊື້ເທົ່າໃດ? 10 ລ້ານ. ບໍ່ດອກ ລອງແຈ້ງ. ໂອ້ ຄັນຂອງບ່າວບຸນ ຂອງເນີ້ຍ ຂອງບ່າວບຸນຍັງເພິ່ນແຮງແຈ້ງແຫຼະ. ເອັສເດ້ ມັນເປັນ S24 S25 ຂອງຂ້ອຍມັນ A55 ຊື່ໆ. ໂດຍ. ແຕ່ນີ້ກໍຈົນເຄາະຂ້ອນໃສ່ວ່າມັນຄົງເອີຍ. ໂດຍ. ເອົາ ຄ່ອຍເປັນຄ່ອຍໄປ ສູ້ໆເນາະ. ດຽວເຮົາມີເຮົາກໍຈັ່ງ ດຽວເຮົາມີເຮົາກໍຈັ່ງຄ່ອຍຊື້ ເກັບສິບເກັບຊາວໄປນີ້ແຫຼະ. ຂໍໃຫ້ໄດ້ເງິນເດືອນປີນີ້ກໍບຸນແລ້ວ. ໄດ້ແລ້ວເດ້ນີ້ນະ ໄດ້ແລ້ວ ມີແຕ່ວ່າສະສົມຫຼຽນໄວ້ ໄອ້ພິນມາກໍສາມາດກອກເຂົ້າ ແລ້ວກໍເປີດລະບໍ່ ບັນຊົງບັນຊີນະ? ຍັງ ຍັງຢູ່. ໂດຍ. ບັນຊີການຄ້າຍັງບໍ່ໄດ້ເປີດເທື່ອ. ເປີດກໍເປີດບັນຊີການຄ້າ ມັນຈະງ່າຍ. ເອົາ ບັດປະຈຳຕົວກໍຍັງບໍ່ມີ. ບັດປະຈຳຕົວກໍຍັງບໍ່ມີ. ໂດຍ. ລົງໄປເຮັດລະບໍ່? ຍັງ. ວ່າ ອອນ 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 ອອນໃຈຕັງ. ມີບັດປະຈຳໂຕນຳ ແລ້ວກະຈັ່ງ ເຈົ້າບໍ່ມີບັດປະຈຳໂຕກະ ມັນກະບໍ່ໄດ້ຄືເກົ່າ ຕ້ອງມີບັດປະຈຳໂຕ ຍື່ນເດ້ ຢືນຢັນຕົວຕົນເຮົາຫັ້ນນະ. ແຕ່ວ່າຜົວເຮົາຈະໄດ້ ຂ້ອຍກໍວ່າໄລ່ບໍ່ຄື ຜູ້ຕິດຕາມຈັກພັນລະ? 3000 ປາຍ. ໂອ້ ໄວເດ້ນີ້. 3000 ເກືອບຈະຮອດ 3600. ໄວ ໄວ ໄວ. ຕັ້ງເຂົ້າເດືອນແລ້ວເນາະ ເຂົາກໍຕັ້ງ. ໂອ້ ລະວ່າຕັ້ງຢູ່ກຸງເທບຫາ ເປັນປີ ຄົນຜູ້ຕິດຕາມ 29 ຄົນ ມັນຕ້ອງມີພື້ນຖານ ມີອັນນັ້ນນຳໃດ ຄັນບໍ່ມີ. ຕັ້ງນີ້ແບບວ່າກະຕັ້ງ FC ຫັ້ນແຫຼະ ແບບວ່າ ໂດຍ ແມ່ນ ທາງທີມງານເຂົາ. ໂດຍ ກໍມີທາງທີມງານເຮົາ ກົດໄລກົດແຊ ຝາກຊ່ອງຝາກຫຍັງນຳຫັ້ນແຫຼະພີ່ນ້ອງ. ຄັນແບບວ່າເຮົາຕັ້ງແບບໂດຍບໍ່ມີໄອ້ພື້ນຖານອີ່ຫຍັງນີ້ ໂອ້ ຍາກ ບ່າວບຸນຄົງເອີຍ ຍາກ. ເຈົ້າຢ່າໄປແທກ ຂ້ອຍຜິວກ້ຽງລາວຂາວ ແຕ່ຜິວລາວບໍ່ໄດ້ກ້ຽງ ຜິວຂ້ອຍນີ້ກ້ຽງ. ແມ່ນບໍ່? ຊົມຕົວເອງຕະຫຼອດເລີຍ. ຄົນຂາວ ຂາວກັບດຳ. ແລ້ວລາວກໍເລີ່ມຂາວແລ້ວເດ້. ບໍ່ໄດ້ບອກ ກໍຊິແຕກຕ່າງກັນໝ່ອງໃດນີ້ ກັນນັ້ນແຫຼະ. ເພິ່ນນະ ຍ້ອງເພິ່ນດອກເພິ່ນນະ. ບໍ່ຍ້ອງຕົວເອງ ຈັກຊິຍ້ອງໃຜ ເນາະ. ຍ້ອງຕົວເອງດີກວ່າ. ແນວມັນແຫຼະ ໃຜກໍຍ້ອງເຈົ້າຂອງນີ້ແຫຼະ. ນ້ອງປູນາຍັງໄປຮຽນຢູ່ບໍ່ຊຸມື້ນີ້? ໂດຍ ຍັງໄປຮຽນ. ຮຽນຮອດ ປໍ ໃດລະ? ປໍ 2. ປໍ 2. ເຈົ້າເດ້? ປໍ 5. ປໍ 5. ຄັນເຮົານະ ຄັນຢາກຂຶ້ນຫ້ອງນັ້ນ ມ.2 ລະ. ຢາກຂຶ້ນນະ ມ.2 ແລ້ວ. ມ.3 ພຸ້ນລະ. ຄືບໍ່ຂຶ້ນຊະ? ກະຄືວ່າແຫຼະ ແຕ່ນ້ອຍ. ລະວັງເຖົ້າຄາຫ້ອງ ປໍ 5 ໄດ໋. ເອີຍ ມາບັດນີ້ຫົວພຽງຫົວແລ້ວເນາະ. ສ່ຳກັນແຫຼະ. ສ່ຳກັນແຫຼະ. ລາວສູງກວ່າ. ໃສ ສ່ຳກັນ. ລາວເປັນເອື້ອຍເດ້. ເອື້ອຍກະ ຈັກວ່ານ້ອງໄຊຊິໄປກວ່າແລ້ວບໍ່ຈັກ. ບໍ່ແລ້ວ. ແຕ່ວ່າອ້ວນເນາະເຈົ້າ ດຽວນີ້ເນາະ. ເຈົ້າກິນອີ່ຫຍັງ ເຈົ້າຄືອ້ວນ? ຖາມເບິ່ງດູຫາ ເຈົ້າກິນຫຍັງອະ ແບ່ງໃຫ້ນ້ອງໄຊກິນນຳແດ່. ເຂົ້າແລ້ວ. ກິນເຂົ້າ ເຈົ້າກິນຫຍັງເຈົ້າ? ມື້ນີ້ຈະໄດ້ເວົ້າວ່າຂ້ອຍກິນເຂົ້າຈັກເທື່ອ. ເຈົ້າກິນຈັກເທື່ອ? ເທື່ອດຽວ. ສະເພາະຈັ່ງຈ່ອຍເນາະ. ຍ້ອນຫຍັງ? ຍ້ອນຫຍັງ? ຍ້ອນບໍ່ມີອາຫານກິນ. ວ່າໄປຫາໜໍ່ໄມ້ຢູ່. ໄປຫາ. ຍັງບໍ່ທັນແລ້ວບໍ່? ຍັງເຮັດບໍ່ແລ້ວບໍ່? ໂດຍ. ແວະໄປຢູ່ກີ້ນີ້ ແວະໄປເອົາລົດ ເຫັນທາງໄອ້ແມ່ເຈົ້າວ່າ ຖ້າກິນເຂົ້າກ່ອນເດີວ່າ ແກງໜໍ່ໄມ້ວ່າ. ໂອ້ ເອົາວ່າ ຄ່ຳແລ້ວໄປຖ່າຍວຽກກ່ອນວ່າ ຂອບໃຈຫຼາຍໆວ່າ. ມື້ໜ້າຊິແວະກິນນຳ. ກໍເລີຍບໍ່ໄດ້ແວະກິນ. ຖາມວ່ານ້ອງໄຊໄປໃສວະ? ໄປຫານ້ອງປູນາວະ. ອ້າວ ພໍດີແລ້ວວ່າຊິແວະເຂົ້າໄປຫັ້ນເລີຍວະ. ມາຈັກໂມງເຈົ້ານະ? ມາແຕ່ 4 ໂມງ. 4 ໂມງ. ໂດຍ. ມື້ອື່ນເຊົ້າກໍໄປເນາະ. ໂດຍ. ເຮັດວຽກປະຈຳຢູ່ແຖວໃດດຽວນີ້? ມັນເດ້ ໃກ້ຊິຮອດໂຮງງານຊັນເປເປີນີ້. ໂອ້ ຍ້າຍໆ ກໍ ຖືວ່າບໍ່ໄກເນາະ. ໂດຍ. ບໍ່ຄ່ອຍຍ້າຍໆ ທຽວໄປທຽວມາໄດ້. ແລ້ວໄປ ເຮົາໄປແຕ່ຈັກໂມງບັດນີ້? ໄປກະປະມານ 6 ໂມງຍັງນີ້ແຫຼະ. 6 ໂມງຍັງ. ເຂົ້າວຽກ 8 ໂມງບໍ່? ເຂົ້າວຽກ 7 ໂມງ. 7 ໂມງ. ຄັນສົມມຸດວ່າເຮົາບໍ່ໄດ້ມາເດ້ ເຮົາເຂົ້າມານອນຢູ່ແຄມນີ້ບໍ່ ຫຼືວ່າເຮົາໄອ້ປຸກກະຕ໊ອບນອນແບບຕັ້ງແຄມນອນເລີຍ? ບາງເທື່ອເຮົາກໍຕັ້ງແຄມນອນ ບາງເທື່ອກໍແບບວ່າມີເຮືອນມີຫຍັງເຮົາເຊົ່າເອົາ ເພິ່ນເຊົ່າ. ໄປເຮັດວຽກ ເຮົາສາມາດແບບວ່າຖ່າຍຄລິບຖ່າຍທຳໃຫ້ເພິ່ນເບິ່ງກໍໄດ້ບໍ່? ໄດ້ຢູ່. ໄດ້ຢູ່ເນາະ. ຊ່ວງແບບວ່າເຮົາເຮັດວຽກ ເຮົາເຮັດວຽກ ມັນກໍບໍ່ຄັກປານໃດເນາະ ມັນເປັນວຽກເຮົາເດ້. ໂດຍ. ຊ່ວງວຽກງານເຮົາ ເຮົາກໍເອົາຊ່ວງທີ່ເຮົາພັກເນາະ ຊ່ວງເຮົາພັກເຮົາອັນນັ້ນ. ແປວ່າເຮົາເຮັດວຽກນຳ ຕັ້ງກ້ອງໄປນຳບໍ່ໄດ້ບໍ່? ບໍ່ໄດ້ເນາະ ເພິ່ນບໍ່ອະນຸຍາດເນາະ. ຝົນກໍມາອີກແລ້ວເນາະ. ພໍແລ້ວ. ຮະ ພໍແລ້ວ. ພໍແລ້ວ. ພໍໄວແທ້ ໄດ້ຈັກນາທີແລ້ວ? ຮະ ໃຊ້ເຂົາເບິ່ງຢູ່ໃສນາທີ? ໂອ້ ຢູ່ລຸ່ມພີ້. ໂດຍ. ຫາຊິມານີ້ບໍ່? ມາເມື່ອກີ້ນີ້ມາກະໄດ້ຢູ່ 10 ປາຍນາທີ. ອໍ ເຈົ້າໃໝ່ບໍ່ນີ້ນະ? ໂດຍ ພໍໄວແທ້ ຖ່າຍເອົາດູແລ້ວ. ໃຫ້ມັນໄດ້ຈັກ 10 ປາຍ ມັນຈັ່ງກັ້ນ. ຕົວນີ້ອັນ ກັນສັ່ນບໍ່ຕົວນີ້? ບໍ່ໄດ້ກັນ. ໂທລະສັບລາວ ມັນມີແລ້ວເນາະ. ມັນມີກັນສັ່ນໃນໂຕຢູ່ແລ້ວຕົວນີ້. ຂອງເຈົ້າກັນສັ່ນໄດ້ຢູ່ບໍ່? ມັນບໍ່ມີກັນສັ່ນ. ບໍ່ ອັນໂທລະສັບເຈົ້າ ບໍ່ມີຕິ? ບໍ່ມີເນາະ. ໂດຍ. ຂອງຂ້ອຍມັນບໍ່ໄດ້ນັ້ນປານໃດນະ. ຂອງເຈົ້າ ເວລາ ໂດຍ. ມັນມີລະບົບກັນສັ່ນຢູ່ຕົວນີ້ ແຕ່ວ່າກໍຍັງບໍ່ຮ້ອຍ ແລ້ວກໍແກ້ໄຂໄດ້ຢູ່. ໂດຍ. ຈາກ iPhone 11 Pro Max ຕໍ່ໄປ ແລ້ວກໍຊື້ເອົານີ້ ໄມ ມີເງິນກັນຊື້ເອົາ. ຕົວນີ້ປະມານ 5,500 ປະມານ 3 ລ້ານປາຍ. ເວີຍ ຢ່າເດ້ ຢ່າໄປຕ້ອງ. ກໍມີຢູ່ລະ ລາຄາພັນປາຍກໍມີ ແຕ່ວ່າໃຊ້ແລ້ວສຽງມັນກໍບໍ່ຄັກປານໃດ. ໂດຍ. ເອົາ ຄ່ອຍເປັນຄ່ອຍໄປ ໃຊ້ນີ້ໄປກ່ອນ ແລ້ວເຮົາມີທຶນ ເຮົາໄດ້ເງິນຈາກການເຮັດຄລິບ ເພິ່ນເບິ່ງໂຄສະນາໃຫ້ກ່ອນເນາະ. ໂດຍ. ຈັ່ງຊື້ເນາະ. ໂດຍ. ໂອ້ ສອງສ່ຽວເພິ່ນນີ້ເນາະ ຢືນໂຕແຂງເລີຍ. ຕຸ້ຍເລີຍລາວນີ້. ຂໍແບ່ງນຳລາວຕິ? ບໍ່ ຂ້ອຍບໍ່ຢາກໄດ້. ເຈົ້າບໍ່ຢາກໄດ້? ລາວບໍ່ໄດ້ຕຸ້ຍ ລາວອວບ. ອັນນີ້ບໍ່ໄດ້ອ້ວນ ບໍ່ຕຸ້ຍ. ແລ້ວເຈົ້າກໍເບິ່ງພໍ່ແມ່ລາວນີ້ກວ່າ. ເຈົ້າ ແມ່ນ ລະວັງກໍເບິ່ງພໍ່ຂ້ອຍຕິ. ແລ້ວຈັ່ງວ່າເຈົ້າກໍໄດ້ຄືພໍ່ຄືແມ່ນະບໍ? ນ້ອງປູນາ ເບິ່ງພໍ່ເບິ່ງແມ່ລາວນີ້ກວ່າບໍ? ສາວ. ທາງລະສາວກໍອ້ວນບໍ? ໂດຍ. ບໍ່ມີຫຍັງ ສ່ຳນີ້ແຫຼະງາມ. ສ່ຳນັ້ນແຫຼະງາມ. ງາມແຫຼະສ່ຳນັ້ນນະ. ສ່ຳໃດກໍງາມ. ກິນເຂົ້າກັບຫຍັງມື້ນີ້ນ້ອງປູນາ? ກິນເຂົ້າກັບໜໍ່ໄມ້. ໄປຮຽນຖືເງິນໄປເທົ່າໃດຊຸມື້ນີ້? ບໍ່ມີເງິນ. ບໍ່ມີເງິນ. ບັດໄປບັດຢາກນັ້ນຢາກນີ້ເດ້ຊະ ອົດ. ອົດເອົາ. ໂອ້ຍເນາະ. ດຽວລະບ່າວຊິເອົາເງິນໃຫ້ກ່ອນຊະ. ຈັກ 40-50 ພໍໄດ້ໄປໂຮງຮຽນເນາະ. ເດີ ນ້ອງປູນາເດີ. ໂດຍ ລະບ່າວກໍຊິໄດ້ອອກປະກ່ອນບາດນີ້ ຢ້ານຝົນຕົກຮຳຫົວ. ໂດຍ ໂດຍ ແມ່ນ ຂອບໃຈຫຼາຍໆເດີ ສຳລັບໜໍ່ໄມ້ແຫ້ງ. ເປັນຫຍັງດອກ. ເຈົ້າບໍ່ໄປຫານີ້ນະ? ຂ້ອຍກັບແມ່. ບັງຄໍເນາະ. ບັງຄໍ ບັງຄໍ ເອົາບັງຄໍ ເອົາບັງຄໍນີ້ມາເບິ່ງນີ້. ບໍ່ ຂ້ອຍຖາມວ່າໜໍ່ໄມ້ຫຍັງ? ໜໍ່ໄມ້ບົງບໍ່? ພໍ່ເວົ້າ ໜໍ່ໄມ້ຕາກແຫ້ງ ຂ້ອຍວ່າ ໜໍ່ໄມ້ຫຍັງ? ໜໍ່ໄມ້ຕາກແຫ້ງ ໜໍ່ໄມ້ຕາກແຫ້ງ ມັນຮູ້ແລ້ວວ່າໜໍ່ໄມ້ຕາກແຫ້ງ. ໜໍ່ໄມ້ ໜໍ່ໄມ້ບົງ. ໜໍ່ໄມ້ໄລ່. ໜໍ່ໄມ້ໄລ່ບໍ່ມີເນາະ. ໜໍ່ໄມ້ໄລ່. ມີແຕ່ໜໍ່ໄມ້. ລາວບອກຂ້ອຍວ່າໜໍ່ໄມ້ບົງ ນີ້ຖຽງ. ອັນນີ້ພໍ່ເພິ່ນເວົ້າເດ້. ໜໍ່ໄມ້ຫຍັງອ້າຍ? ໜໍ່ໄມ້ບົງ. ໜໍ່ໄມ້ບົງ. ໂອ້ຍ ເຈົ້ານີ້ ບໍ່ແມ່ນ ໜໍ່ໄມ້ປົນກັນ. ໜໍ່ໄມ້ບົງແຕ່ວ່າ ໜໍ່ໄມ້ໄລ່ບໍ່ມີເລີຍ ຈັກກ້ອຍກໍໄປບໍ່ເຫັນ ຈັກໜໍ່ບໍ່ມີເລີຍ. ໄປສະປາ ມີແຕ່ລະວ່າຊິໄດ້ອອກປະເດີ ບັດນີ້ເດີ. ໄປ ສະບາຍດີເດີເນາະ. ໄປ ສະບາຍດີເດີເນາະ. ໄປ ພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ ທາງບ່າວໄດກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດທຸກຜູ້ທຸກຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ ລ່ຳລາເດີ ພີ່ນ້ອງເດີ ສະບາຍດີ.